ທັກທາຍສະບາຍດີ ຍາມເຊົ້າວັນອາທິດ ເບິດສູ່ຜູ້ສູ່ຄົນ ພີ່ນ້ອງປ້ອງປາຍ ຜູ້ຢູ່ໄກ ແລະ ຢູ່ໃກ້ ຜູ້ຮັກ ແລະ ຜູ້ຊັງ ມາກິນກາເຟມາ ກິນກາເຟນຳກັນເດີ. ຜູ້ໃດຊັງກໍຢ່າເຂົາເນາະ ຜູ້ໃດຊັງລະເລື່ອນຜ່ານ ຜູ້ໃດຮັກລະຝາກກົດໄລ ຝາກກົດແຊແດ່ເດີ. ໃຜຊິຊັງເຮົາກໍຢ່າ ເຮົາບໍ່ໄດ້ຂໍກິນເຂົ້າເຮືອນເຂົາດອກ ຊື້ກິນເອງ. ເຮົາໄປກິນເຮືອນເຂົາ ເຮົາກໍຈ່າຍເງິນຄືກັນເນາະ. ໜາວແລ້ວພີ່ນ້ອງ ມື້ນີ້ໜາວແລ້ວ ດັງໄຟຟິງເດີ. ພາກັນຮັກສາສຸຂະພາບໃຫ້ດີ ໃສ່ເສື້ອແຂນຍາວກັນໜາວເດ້. ຢູ່ພໍ່ບ້ານໃສ່ເສື້ອແຂນຍາວ ເພາະວ່າອາກາດເຢັນ ແຕ່ມື້ນີ້ແດດອອກແຕ່ເຊົ້າ ມື້ນີ້ຢູ່ບ້ານພໍ່ບ້ານ. ມື້ວັນພັກວັນຜ່ອນ ຫາຖອນຫາລົກຫຍ້າໃສກໍໄປ. ລຸກໜຶ້ງເຂົ້າແຕ່ 4 ໂມງເຊົ້າ ໜຶ້ງເຂົ້າເຮັດກິນໄວ້ໃຫ້ລູກ ກໍໃນລູກຊາຍກໍໄປຕຶກເບັດອີກ. ຕອນນີ້ລູກຊາຍຫຼິ້ນເກມຢູ່. ທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ໄວ້ນີ້ນ້ຳຊາພີ່ນ້ອງ ຊາກໍຊາແທ້ເດ້ ຊາຫົວນົກເຂົາ. ແອດຄໍ. ບໍ່ໄດ້ຊັງເຮົາ ເຂົາກໍບລັອກເຮົາໂລດເດີ ເຂົາບລັອກເຮົາໝົດລະ ບໍ່ໄດ້ຊັງເຮົາ. ບໍ່ໄດ້ເຂົາຮັກເຮົາ ເຂົາກໍເບິ່ງຕໍ່ໄປ ແລ້ວກໍຊິບໍ່ກົດໄລກົດແຊກໍຢ່າ ເຂົາເລື່ອນຜ່ານກໍບໍ່ເປັນຫຍັງ. ເພາະວ່າເຮົາຍັງມາມີປະຕິສຳພັນຕໍ່ກັນຢູ່ ມີຄວາມຮູ້ໃນໂຕວ່າ ໄດ້ຮູ້ໄດ້ເຫັນວ່າ ຄົນນັ້ນຍັງ ຄົນນີ້ບໍ່ຍັງຫັ້ນນະ. ຄົນເຮົານີ້ຄັນບໍ່ເຫັນກັນລະ ຄິດວ່າຕາຍຈາກກັນແລ້ວເດ້ພີ່ນ້ອງ. ເຈົ້າບໍ່ໄດ້ເຫັນໜ້າເຫັນຕາ ຢູ່ມໍ່ໆໃກ້ໆກັນກໍຢ່າ ເຫັນຢູ່ໃກ້ໆຄົນລະເຂດຄົນລະແດນ ເຫັນຢູ່ໃນເຟສ ເຫັນຢູ່ໃນໂລກໂຊຊຽວນີ້ກະຖືວ່າຍັງຢູ່ເນາະ ຍັງເປັນຜູ້ເປັນຄົນຢູ່ເນາະ. ຄັນຖ້າຫາຍຈາກທີ່ວ່າເຮົາບໍ່ໄດ້ຢູ່ຫ່າງໄກ ບໍ່ໄດ້ຢູ່ໃກ້ກັນວ່າຊັ້ນ ຢູ່ຫ່າງໄກຄົນລະແຂວງ ຄົນລະຈັງຫວັດ ຄົນລະເມືອງ ຄົນລະເຂດລະແດນ ພາກໃຕ້ພາກເໜືອຫຍັງກໍຢ່າພີ່ນ້ອງ. ຖ້າສົມມຸດວ່າເຮົາຍັງເຫັນຢູ່ໃນເຟສ ໃນພວກອອນລາຍທັງຫຼາຍນີ້ ກໍສະແດງວ່າຍັງຢູ່ເນາະ ບໍ່ໄດ້ຕາຍຈາກກັນແມ່ນບໍ່? ຄັນຖ້າເຂົາບລັອກເຮົາແລ້ວ ກໍຄືບໍ່ເຫັນກັນແລ້ວ ກໍຄືວ່າຕາຍຈາກກັນໄປແລ້ວວ່າຊັ້ນຊະ. ຝາກໄວ້ຄິດ ຊີວິດຈະດີ. ບາຍບາຍ.